ນີ້ຄືຮ້ານເສື້ອຜ້າເນາະ ໃນຄ່ຳຄືນ ວ່າງ່າຍຊະເນາະ ໃນຄ່ຳຄືນເຂົາເຈົ້າຄົບງັນງານບຸນເນາະ ຖືວ່າມ່ວນຊື່ນສະໜຸກສະໜານທຸກຄົນເນາະ ແຕ່ວ່າພາບກໍບໍ່ຊັດ ເປັນກາງຄືນເດີທຸກຄົນເດີເນາະ. ທຸກຄົນເນາະ ສຽງຕູ້ສຽງຫຍັງເນາະ ແຕ່ວ່າທຸກຄົນກໍ ຄົນກໍລົ້ນເຫຼືອຫຼາຍຢູ່ເນາະ ແຕ່ວ່າຄືວ່າເນາະ ມີຮ້ານຂາຍຫັ້ນຂາຍນີ້ກໍຫຼາຍ ຫຼາຍຢ່າງເນາະ ມີໝາກກຸ້ງໄກ່ກຸ້ງຫຍັງທຸກຄົນ ກາງຄ່ຳກາງຄືນເນາະ ແຕ່ເຂົາເຈົ້າຫຼິ້ນແຕ່ໃນໄລຍະຊ່ວງອັນມີກິດມີງານ ຖ້າຫາກວ່າມີກິດມີງານ ເຂົາເຈົ້າອາດຈະປັບໃໝເນາະ ວ່າງ່າຍຊະ ຖືວ່າອັນນີ້ເຂົາເປີດໂອກາດເນາະ ແຕ່ວ່າລຶກລັບໜ້ອຍໜຶ່ງເນາະ. ເອົາ ແລ້ວກໍໄປຟັງສຽງຕູ້ຊະກ່ອນເນາະ. ຖືວ່າແລ້ວກໍກາງຄືນນີ້ກໍບໍ່ເຫັນຫຍັງ ແຕ່ວ່າໄດ້ຍິນແຕ່ສຽງຕູ້ເນາະ ແຕ່ວ່າຖ້າຜິດພາດຂໍໂທດຂໍອະໄພທຸກຄົນເນາະ ເຂົາເຈົ້າຍັງບໍ່ທັນໄດ້ເຂົ້າເນາະ ໃນຊ່ວງນີ້ເນາະ ຖ້າວ່າຫາກເຂົາເຈົ້າເຂົ້າແລ້ວກໍຂ້າພະເຈົ້າຊິຖ່າຍໃຫ້ເນາະ ວົງດົນຕີກໍດັງທີ່ສຸດເນາະທຸກຄົນເນາະ. ຖືວ່າບໍ່ໄດ້ຍິນຫຍັງເນາະ ໃນຄ່ຳຄືນມື້ນີ້ເນາະ ຖືວ່າວົງມາລີເປັນ ຖືວ່າພາບກໍບໍ່ເຫັນຊັດປານໃດເນາະ ຖືວ່າຂ້າພະເຈົ້າກໍໄດ້ວ່າສ່ຳ ແຕ່ວ່າຄົນກໍຍັງບໍ່ທັນໄດ້ເຂົ້າມາເນາະ ຄົນສ່ວນຫຼາຍກໍຢູ່ແຕ່ສາລາເດີພຸ້ນເນາະ ວ່າແລ້ວກໍໄປ ຊິພາທຸກຄົນໄປເບິ່ງເຂົາເຈົ້າຫຼິ້ນສາລາເດີເນາະ. ອັນນີ້ກໍຄືເດັກໆເນາະ ເຂົາເຈົ້າພາກັນເຕັ້ນ ວ່າງ່າຍຊະເນາະ ມັນພາບກໍເປັນຄືວ່າກັນນີ້ເນາະ. ກໍຄືເວົ້າແລ້ວເນາະ ຄົນບ້ານນອກບ້ານນາກະ ເຂົາເຈົ້າກໍບໍ່ເຄີຍຫຼິ້ນປານໃດເນາະ ຄືວ່າມາພົບມາພໍ້ປີລະຄັ້ງ ວ່າງ່າຍຊະເນາະ ຢູ່ບ້ານທີ່ລຶກລັບເນາະ ວ່າງ່າຍຊະເນາະ ແຕ່ເຂົາເຈົ້າກໍສະໜຸກສະໜານ ສະໜຸກສະໜານເນາະ ຖືວ່າມີຄວາມສຸກ ວ່າງ່າຍຊະເນາະ. ຖ້າບໍ່ຍິນສຽງກໍຂໍໂທດຂໍອະໄພທຸກຄົນເດີ. ອັນນີ້ຄືພໍ່ແມ່ເຂົາເຈົ້າເນາະ ມາເຝົ້າລູກເນາະ ເຝົ້າລູກເຝົ້າເຕົ້າເນາະ. ຊາຍໜຶ່ງນີ້ກະ ວ່າງ່າຍກະ ຂ້າພະເຈົ້າຊິຂໍຍິງເຂົ້າໄປເນາະ ແຕ່ຫ່າງກັນກະ ອັນນີ້ກະ ອັນນີ້ວົງດົນຕີຂອງວົງມາລີເນາະ ເຂົາເຈົ້າບໍ່ທັນໄດ້ນັ້ນເນາະ ບໍ່ທັນໄດ້ລົງມາເນາະ ຖືວ່າຊ່ວງນີ້ກະຍັງໄລຍະປະມານ 7 ໂມງເນາະ. ອັນນີ້ຖືວ່າເຂົາເຈົ້າກຳລັງ ແບບວ່າກຳລັງຊຸມແຊວເນາະ ກິນໃຫ້ເມົາ ວ່າງ່າຍຊະເນາະ. ຖ້າຜິດພາດຂໍໂທດຂໍອະໄພທຸກຄົນເນາະ. ຖ້າວ່າທຸກຄົນໃດບໍ່ກິນເຫຼົ້າກິນເບກໍເນາະ ເຂົາເຈົ້າກຳລັງຊຸມແຊວເນາະ ມີກົດເຫຼົ້າກົດເບເນາະ. ເອົາເນາະ ມາວົງນີ້ກະຖືວ່າກຳລັງເຕັ້ນເນາະ ກຳລັງແບບປາກະກຳລັງບ່ອນເນາະ ວ່າງ່າຍຊະ. ຖືວ່າຄັນພາບບໍ່ຊັດ ຂໍໂທດຂໍອະໄພຄືເກົ່າເນາະ. ເຂົາເຈົ້າກຳລັງເຢັນກຳລັງຫຍັງເນາະ ຖືວ່າບາງຄົນກະກິນເນາະ ບາງຄົນກະບໍ່ໄດ້ກິນເນາະ. ຖືວ່າພາບກະມືດໂມເນາະ. ເອົາ ລະລຸ້ນເວລາບັດເຂົາເຈົ້າຊິເຂົ້າເຕັ້ນນັ້ນ ແບບວ່າເຕັ້ນໃນຕູ້ເນາະ. ດຽວນີ້ເຂົາເຈົ້າກຳລັງຢູ່ເບື້ອງນອກເນາະ. ເອົາ ແລ້ວກະລໍລຸ້ນກັນທຸກຄົນ. ຫຼັງຈາກອອກມາຈາກບ່ອນເຕັ້ນລຳວົງ ກະມີຮ້ານຂາຍເກີບເນາະ ມີຮ້ານຂາຍເກີບ ແລ້ວກະມີຮ້ານຂາຍເສື້ອຜ້າເນາະ ແລ້ວກະເຄື່ອງປະດັບຕ່າງໆເນາະ ຄືໃນທີ່ນີ້ເນາະ ຖືວ່າກາງຄືນເນາະ ມັນກະບໍ່ຈະເຫັນປານໃດທຸກຄົນເນາະ ຄົນກະຫຼາກຫຼາຍເນາະ ຖືວ່າ ກະຄືວ່ານະ ມັນກະລະອັນລະຢ່າງເຂົາເຈົ້າຂາຍເນາະ ແຕ່ບໍ່ໄດ້ນັ້ນເນາະ. ຖືວ່າບ້ານນອກຄອກນາເນາະ ຄັນຖ້າຫາກມີ ມີຮ້ານຄ້າຮ້ານຂາຍເຂົ້າມາຂາຍ ກະຖືວ່າເຂົາເຈົ້າກະຊື້ ວ່າງ່າຍຊະ ມັນໝູ່ບ້ານກະໄກຈາກເມືອງ ວ່າງ່າຍຊະເນາະ. ຂ້າງນອກກະມີຂາຍຈ້າມຂາຍຫຍັງເນາະທຸກຄົນເນາະ ຂາຍຫຼາຍອັນຫຼາຍຢ່າງເນາະ ແຕ່ວ່າມືດເດີທຸກຄົນເດີ ເພາະວ່າບາງໂຊນກະບໍ່ມີໄຟເນາະ. ອັນນີ້ແຊໆສາວໆເນາະ ແຊໆສາວໆເນາະ ເຂົາເຈົ້າກຳລັງຂາຍແບບວ່າ ຕີນໄກ່ບໍ່ເນາະ ຖືວ່າແບບວ່າເຄື່ອງອັນຂອງກິນເນາະ ວ່າງ່າຍຊະເນາະ ຢູ່ຂ້າງນອກທຸກຄົນເນາະ.